ແຕ່ວ່າຄົນໄທນີ້ເດີ ຄົນໄທນີ້ນະ ນັບເປັນວ່າຄືເປັນຜູ້ໃຈບຸນຊະເນາະພີ່ນ້ອງ. ສະບາຍດີເດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຕ່າງປະເທດນຳເນາະພີ່ນ້ອງເນາະ. ມື້ນີ້ກໍຊິມາກິນເຂົ້າ ກິນຕຳເຂົ້າປຸ້ນໃສ່ບັກຫຸ່ງນຳເນາະ ອາຫານທ່ຽງພີ່ນ້ອງ. ມາເດີ ກິນເຂົ້ານຳກັນ. ມື້ເຊົ້ານີ້ບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າເຊົ້າເນາະ ບໍ່ມີແນວຢາກພີ່ນ້ອງ ກໍເລີຍກິນຕອນທ່ຽງເອົາຊະ. ໄປເລາະຫາແນວກິນກໍບໍ່ມີແນວກິນເນາະ. ປາແດກຂອງຕົວ ອັນນີ້ກໍຊິເປັນຜັກກາດ ຜັກສະຫຼັດ ຜັກສະຫຼັດ. ກິນເຂົ້າຄົນດຽວ. ມາເດີ ກິນເຂົ້າເດີ ທາງນັ້ນນະ. ກິນຕຳເດີ ຕຳ. ວ່າຊິອົດ ອົດ ກໍອົດບໍ່ໄດ້ ບໍ່ມີແນວກິນ. ເອີ ອັນແລກເຮົາກໍຄືກັນ. ອັນນີ້ແຄບໝູ ແຄບໝູ. ບາງຄົນກະມັກ ບາງຄົນກະບໍ່ມັກເນາະ. ເວລາກິນໄປແລ້ວ ແລ້ວກະມັນກະຊິແຄ້ນເນາະພີ່ນ້ອງ. ອັນນີ້ມັນເປັນແບບ ຄັນຜູ້ໃດທີ່ແບບວ່າເຈັບກະເພາະ ກິນໄດ້ບໍ່ຫຼາຍເນາະ ກິນໄດ້ໜ້ອຍໜຶ່ງ. ຄົນທີ່ມັກເຈັບກະເພາະ. ອາກາດກະຮ້ອນ ຮ້ອນຄືເກົ່າ. ເດີພີ່ນ້ອງ ແຊບໆນຳກັນເນາະ. ກິນເຂົ້າແຕ່ນ້ຳ ຢ້ານເຈັບກະເພາະ ເພາະວ່າເຊົ້ານີ້ກໍບໍ່ໄດ້ກິນເຂົ້າ. ອັນນີ້ກໍຊິເປັນຂອງມັກອ້າຍອ້ວນເລີຍນີ້ ຊື້ມາເທົ່າໃດນັ້ນຈົນບໍ່ທັນເນາະ ແຕ່ສາວວົງກະດົນໆກິນເທື່ອ. ອັນອ້າຍອ້ວນນີ້ ໂອ້ຍ ວ່າແຕ່ເຫັນ ຊີມຈົນເບິດ. ຢາກກິນເຂົ້າແລ້ວ. ໝາກສົ້ມ ຊື້ມື້ເຊົ້ານີ້ພີ່ນ້ອງ ມື້ເຊົ້ານະກິນໝາກໄມ້ແທນເຂົ້າເນາະ ແລ້ວກໍມາກິນເຂົ້າຕອນນັ້ນທ່ຽງວັນໜຶ່ງ. ເຂົ້າທ່ຽງນະກິນວັນໜຶ່ງ. ປານນັ້ນບໍ່ໃຫ້ຫຸ່ນດີເນາະ. ກິນເຂົ້າມື້ລະເທື່ອສອງເທື່ອ ບໍ່ຢາກເນາະ ຈັກຊິກິນອີ່ສັງໃນແຕ່ລະມື້ ລະຄືແບບເລື່ອງອັນແນວຢູ່ແນວກິນນະ ຄືເລື່ອງໃຫຍ່ທີ່ສຸດໃນຊີວິດ. ເຊົ້ານີ້ຊິກິນເຂົ້າກັບຫຍັງ ທ່ຽງນີ້ກໍຕ້ອງຄິດໃໝ່ອີກວ່າຊິກິນຫຍັງເນາະ ຕອນແລງອີກເນາະ. ກິນແລ້ວຍາມໜຶ່ງກໍຍັງຍາມໜຶ່ງ. ແຕ່ວ່າໝາກສົ້ມແບບນີ້ນະ ມັນແຊບເນາະ ເປືອກມັນຊິໜາ ເປືອກມັນໜາຢູ່ ແຕ່ວ່າມັນແຊບເນາະ ມັນອອກແບບຫວານໆ ຫວານໆ ຫອມໆ ປ່ຽວໜ້ອຍໜຶ່ງ. ມັນຊິມີຫຼາຍເກດ ແຕ່ແບບນີ້ນະຊິແພງ ອັນລາຄາກໍຊິແພງກວ່າອັນໝາກກ້ຽງອັນເປືອກບາງເນາະ. ອັນນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ກິນໝາກໄມ້ ເວົ້າຫຼິ້ນ ເວົ້າຫົວ ເວົ້າໄປເລື້ອຍເປື່ອຍເນາະ ເວົ້າເລື່ອງອັນ ອັນນີ້ບໍ່ຢາກໃຫ້ ບໍ່ດຣາມາເດີພີ່ນ້ອງເດີ ເວົ້າແລ້ວແລ້ວກໍແລ້ວເນາະ ເວົ້າຈົບແລ້ວກໍຈົບ. ສາວຫົງອະທິບາຍໄປສອງຄລິບ ເວົ້າເລື່ອງອັນ ເລື່ອງອ້າຍປາມເພິ່ນຊິບໍ່ໄດ້ອອກຄລິບນຳຫັ້ນແຫຼະເນາະ. ອັນຄລິບທີໜຶ່ງອະທິບາຍໄປແລ້ວ ຄລິບທີສອງກໍອະທິບາຍໄປແລ້ວ ແຕ່ຄົນທີ່ບໍ່ເຂົ້າໃຈກໍຄືບໍ່ເຂົ້າໃຈເລີຍ ແຕ່ບາງຄົນ ເປັນບາງຄົນເດີທີ່ແບບວ່າບໍ່ເຂົ້າໃຈ ອະທິບາຍໄປສອງຄລິບ ກໍຍັງບໍ່ມີຜູ້ເຂົ້າໃຈ ຫຼືມັນຕ້ອງມີຄລິບທີສາມບໍ ຫຼືວ່າຈັ່ງໃດ? ແຕ່ວ່າສ່ວນຫຼາຍກະຄົນທີ່ເຂົ້າໃຈຫັ້ນຫຼາຍ ຫຼາຍກວ່າຄົນທີ່ບໍ່ເຂົ້າໃຈເນາະ. ອັນນີ້ກະໃຫ້ FC ແລ້ວກະຜູ້ຊົມຜູ້ເບິ່ງເນາະ ຕັດສິນໃຈເອງ. ສາວຫົງກະບໍ່ມີຫຍັງຊິແບບວ່າມາອັນນັ້ນແລ້ວເນາະ. ຄັນຊິເວົ້າໄປຫຼາຍກວ່ານີ້ກະດຽວຊິເປັນດຣາມາອີກ ດຽວກະຊິຫາວ່າສາວຫົງແບບບໍ່ຈົບ ບໍ່ຈົບອີກເນາະ. ດຽວຊິຫາວ່າຕໍ່ຍາວອີກ. ກໍຍັງດີທີ່ແບບວ່າ ເວົ້າອີ່ຫຼີເດ້ ເວົ້າອີ່ຫຼີເນາະ ສາວຫົງດີໃຈເດ້ ທີ່ແບບວ່າເວລາເຮົາພໍ້ແບບດຣາມາ ແລະມີ FC ແບບມາປົກປ້ອງເຮົາຊີ້ນະ ແບບ ກໍຄືຜູ້ຫວັງດີຫັ້ນແຫຼະເນາະ. ແບບ ເວລາອັນ ມີຄອມເມັນລົບໆບໍ່ ມາເມັນໃຫ້ສາວຫົງ ມາເມັນເວົ້າໃຫ້ສາວຫົງ ແລ້ວຫຼາຍໆຢ່າງ ຫຼາຍໆແນວ ໄປໃນທິດທາງທີ່ແບບບໍ່ຄ່ອຍດີປານໃດ ແລ້ວກໍບໍ່ເປັນຕາຟັງປານໃດກໍຕາມເນາະ. ແຕ່ຊິມີ FC ທີ່ແບບວ່າເພິ່ນຫວັງດີ ເພິ່ນແບບ ດີຫັ້ນແຫຼະເນາະພີ່ນ້ອງ ມັນນຶກນັບວ່າດີເລີຍແຫຼະ. ສ່ວນຫຼາຍຊິມີ FC ທີ່ແບບວ່າເຫັນໃຈສາວຫົງເນາະ ແລ້ວກໍມີ FC ທີ່ຮັກແພງເຮົານະ ຄືແບບວ່າດີໃຈແຮງເດ້ ແບບວ່າຄົນໄທນີ້ເດີ ຄົນໄທນີ້ນະ ນັບເປັນວ່າຄືອັນ ເປັນຜູ້ໃຈບຸນຊະເນາະພີ່ນ້ອງ. ຄົນໄທນີ້ຄືແບບວ່ານັບຖືອີ່ຫຼີ ນັບຖືນ້ຳໃຈຂອງອັນເຂົາເຈົ້າອີ່ຫຼີເນາະ. ເປັນ ປັນຄົນທີ່ແບບວ່າຂີ້ອີ່ຕົນ ຂີ້ສົງສານ ແລ້ວກໍມັກຊ່ວຍເຫຼືອ ມັກຊ່ວຍເຫຼືອຄົນທີ່ຂາດເຂີນ ຄົນທີ່ແບບວ່າທຸກຍາກ. ເຫັນມາຫຼາຍຄລິບ ແລ້ວກໍເຫັນມາຫຼາຍແລ້ວເນາະ ທີ່ແບບວ່າເຂົາເຈົ້າ ສ່ວນຫຼາຍຜູ້ທີ່ແບບວ່າຕົກທຸກໄດ້ຍາກ ເຂົາເຈົ້າມັກຊິຊ່ອຍຄົນໄທນະ ຫຼືວ່າຊ່ອງຢູທູບຫຼາຍໆຊ່ອງເນາະ ທີ່ແບບວ່າເຂົາເຈົ້າເຮັດກ່ຽວກັບຜູ້ໃຫຍ່ໃຈດີປະມານນີ້ແຫຼະເນາະ. ເຫັນເຂົາເຈົ້າຊ່ອຍແລ້ວຊ່ອຍຕະຫຼອດ ຊ່ອຍຕະຫຼອດ. ສາວຫົງກໍ ຄົນໄທນີ້ຕັ້ງໃຈງາມດີເນາະ ບໍ່ແມ່ນຕ້ອງເວົ້າພີ່ນ້ອງ. ແລ້ວນອກຈາກທີ່ວ່າເພິ່ນຊິຊ່ອຍ ອັນນີ້ຄືເວົ້າໃນມຸມມອງທີ່ແບບວ່າບໍ່ໄດ້ຊ່ອຍສາວຫົງເດີ ເວົ້າໃນມຸມມອງທີ່ວ່າຊ່ອຍຜູ້ອື່ນເນາະ ແລະເຫັນ ພໍມາເຮັດພໍ້ກັບຕົວເອງ ຕັ້ງແຕ່ສາວຫົງເຮັດຄລິບມາຈົນເທົ່າປັດຈຸບັນ ກໍຊິມີ FC ທີ່ແບບວ່າ ຄືສາວຫົງພໍ້ດຣາມາເນາະ ແລ້ວຊິມີ FC ຜູ້ທີ່ແບບວ່າ ເຂົາເຈົ້າແບບວ່າຮັກແພງເຮົາອີ່ຫຼີນະ ເວລາຜູ້ນັ້ນຜູ້ນີ້ມາເມັ້ນໃຫ້ແບບໃນສິ່ງທີ່ບໍ່ດີ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ ກໍຊິມີ FC ຜູ້ຫວັງດີ ຜູ້ທີ່ດີ FC ສາວຫົງອີ່ຫຼີນະ ເພິ່ນຊິມາແບບເມັ້ນຕອບໃຫ້ ມາປົກປ້ອງເຮົາ. ສາວຫົງກໍຈົນແບບ ຄືແບບທັບໃຈແຮງເນາະ ທີ່ແບບວ່າເຂົາເຈົ້າແບບວ່າມີຈິດໃຈທີ່ແບບຢາກປົກປ້ອງເຮົາ ຮັກແພງເຮົາອີ່ຫຼີນະ. ດີໃຈອີ່ຫຼີເດີພີ່ນ້ອງ ບໍ່ແມ່ນຕ້ອງເວົ້າ. ຄົນໄທນະ ຄັນແບບວ່າເຮັດໃຫ້ເຂົາຮັກ ເຂົາກໍຮັກເນາະ ເຮັດໃຫ້ຊັງ ເຂົາກໍຊັງ ແຕ່ຊິມີຢູ່ ຊິມີຢູ່ບາງກຸ່ມຊື່ໆ ບາງກຸ່ມ ຫຼືວ່າບາງບຸກຄົນເນາະ ຊິເຮັດດີ ຊິເຮັດຈັ່ງໃດ ຊິເຮັດລົງໄປສ່ຳໃດ ເຮົາບໍ່ໄດ້ໄປດ່າ ເຮົາບໍ່ໄດ້ໄປດ່າ ໄປຕີ ໄປຂ້າໃຜ ຄົນຊິບໍ່ມັກກໍບໍ່ມັກຢູ່ຫັ້ນເນາະ. ອັນນີ້ຄືເວົ້າຄວາມຈິງເລີຍນະພີ່ນ້ອງ. ໃຜຢາກເບິ່ງລະເຂົ້າໄປເລື່ອນເບິ່ງຢູ່ໃຕ້ຄອມເມັນສາວຫົງເດີ ເບິ່ງໂລດ. ອັນນີ້ກະບໍ່ໄດ້ເວົ້າພາດພິງຮອດໃຜເນາະ ເວົ້າເຖິງວ່າຄົນທີ່ມັກເວົ້າໃຫ້ຜູ້ອື່ນນັ້ນແຫຼະ. ເຖິງສາວຫົງຊິແບບ ເຖິງຊິແບບເວົ້າໄປໃນທາງທີ່ດີ ເຖິງຊິຂໍໂທດຫ້າເທື່ອ 10 ເທື່ອ ຫຼື 100 ເທື່ອກະບໍ່ມີຜົນ. ຄົນທີ່ວ່າເຂົາເຈົ້າບໍ່ມັກເຮົາຫັ້ນນະ. ຕໍ່ໄປນີ້ສາວຫົງກະ ຄື FC ເພິ່ນວ່າແຫຼະເນາະ ຄອມເມັນໃດທີ່ມັນລົບໆ ກໍບໍ່ຕ້ອງໄປສົນໃຈເພິ່ນວ່າ. ແມ່ນໆ ແມ່ນຂອງເພິ່ນຢູ່ ແຕ່ສ່ວນຫຼາຍດອກ ສ່ວນຫຼາຍນະ ຊິມີຄົນຮັກຫຼາຍກວ່າຄົນຊັງ. ແຕ່ວ່າກາບມັນນີ້ຫອມເນາະ ຕອນຍັງນ້ອຍນະ ຕອນຍັງນ້ອຍນະ ເອົາໄປບີບໃສ່ຕາກັນກັບນ້ອງ ເວລາກິນໝາກກ້ຽງໝາກສົມແລ້ວ ລາວກໍຊິເອົາໄປບີບໃສ່ ຫຍອກກັນເນາະ ຊິເອົາໄປບີບໃສ່ຕາ ບໍ່ຮູ້ວ່າມັນຊິແບບ ມັນຊິເຈັບບໍ່ ມັນຊິແສບບໍ່ ບໍ່ໄດ້ຮູ້ຫຍັງເລີຍ ແຄ່ແບບວ່າຢາກໃຫ້ ເພາະແຄ່ໄດ້ບີບຊື່ໆນີ້ກໍດີໃຈແລ້ວ ບໍ່ຮູ້ວ່າມັນຊິຕາບອດບໍ່ ຫຼືບໍ່ ກໍແບບວ່າດ້ວຍຄວາມທີ່ເປັນເດັກນ້ອຍເນາະ ບໍ່ຮູ້ອີໂໜ່ອີເໜ່ຫຍັງເນາະ. ຫອມ ຫອມ ມັນຫອມ. ເອົາເປັນວ່າເນາະ ສຳລັບຄລິບນີ້ກະຂໍຈົບໄວ້ພຽງສ່ຳນີ້ ແລ້ວກະຂໍຂອບຄຸນ FC ເນາະ ທີ່ປົກປ້ອງສາວຫົງ ແລ້ວກະຮັກແພງສາວຫົງທຸກໆຄົນເດີ ບໍ່ວ່າຢູ່ໃສກໍຕາມທີ່ເຂົ້າມາຮັບເບິ່ງຮັບຊົມເນາະ ຊ່ອງສາວຫົງພີ່ນ້ອງ. ກະຂອບຄຸນອີ່ຫຼີ ຂອບຄຸນຈາກໃຈເນາະ ກະຄືດີໃຈແຮງທີ່ແບບວ່າເຂົາເຈົ້າອອກມາປົກປ້ອງເຮົາ ເຫັນຄອມເມັນທີ່ວ່າເຂົາເຈົ້າອອກມາປົກປ້ອງສາວຫົງຫັ້ນແຫຼະເນາະ ກໍຄືແບບວ່ານັບຖືນ້ຳໃຈຄົນໄທອີ່ຫຼີເນາະ ຄືແບບເຂົາເຈົ້າຮັກ ເຂົາເຈົ້າກໍຮັກເນາະພີ່ນ້ອງ. ຜູ້ໃດທີ່ແບບວ່າຮັກສາວຫົງເນາະ ຊັບພອດສາວຫົງ ກະຂອບຄຸນຫຼາຍໆເດີ ກະຍັງແບບວ່າຊິເຮັດຄລິບໄປເລື້ອຍໆ ໄດ້ເບິ່ງໄດ້ຊົມເນາະ ຄລິບອັນຢູ່ໄຮ່ຢູ່ນາຫັ້ນແຫຼະພີ່ນ້ອງ ມີເລື່ອງລາວອີ່ຫຍັງກະຊິອັບເດດໃຫ້ເບິ່ງ ກະຍັງມີອີກຢູ່ເນາະ ເລື່ອງທີ່ຢາກເວົ້າ ແຕ່ກະຕອນນີ້ກະຢ້ານເປັນດຣາມາ ຢ້ານເປັນດຣາມາກະຍັງບໍ່ທັນໄດ້ເວົ້າກ່ອນ. FC ກະຢາກຮູ້ຢູ່ບໍ່ວ່າເລື່ອງອີ່ຫຍັງເນາະ? ຄັນຢາກຮູ້ກະຄອມເມັນມາເດີ ຄັນຍັງມີຜູ້ຢາກຮູ້ຫັ້ນນາ ຫຼືບໍ່ກະພຸ້ນແຫຼະ ດົນໆ ສາວຫົງກະຊິໄດ້ເວົ້າຢູ່ດອກເນາະ ກ່ຽວກັບອັນ ເລື່ອງອັນແຕ່ງງົງແຕ່ງງານນີ້ແຫຼະພີ່ນ້ອງເອີຍ FC ເພິ່ນກະຢາກຮູ້ ສາວຫົງກະຍັງຊິໄດ້ເວົ້າຢູ່ອີກເທື່ອໜຶ່ງ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ ຝາກກົດໄລກົດແຊ ຕິດຕາມຊ່ອງສາວຫົງເດີພີ່ນ້ອງ ບາຍບາຍ ພໍ້ກັນໃໝ່ຄລິບໜ້າເນາະ.